ເມົາແລ້ວຮັກບໍ່? ອາຈານຂຽນວ່າຮັກຫຼືບໍ່ຮັກ, ຮັກໜ້ອຍ ຮັກຫຼາຍ. ມັນຈະມີປະເດັນຄລິບຫຼຸດ. ສະບາຍດີ. ພົບກັບລາຍການຕຸກບໍ່ແຕກເຊັ່ນເກົ່າເຊັ່ນເຄີຍ, ຂ້າພະເຈົ້າຜູ້ດຳເນີນລາຍການກະຕ່າຍນ້ອຍ. ມື້ນີ້ມີແຂກຮັບເຊີນເຊັ່ນເກົ່າເຊັ່ນເຄີຍອີກແລ້ວ, ອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງ. ສະບາຍດີອາຈານ. ສະບາຍດີ ສະບາຍດີ. ຄລິບທີ່ຜ່ານມາທີ່ວ່າເຮົາອອກລາຍການມາ ອາຈານ ໂຕທີ່ວ່າເມົາແລ້ວຮັກຫັ້ນນະ ຖືວ່າລົດບັນຫາໄດ້ຫຼາຍເດ້ອາຈານ. ຊ່ວງປີໃໝ່ທີ່ຜ່ານມາເມື່ອກີ້ນີ້ບໍ? ແມ່ນ. ອາດຈະເປັນຍ້ອນວ່າເຂົາເຈົ້າເບິ່ງຄລິບເຮົາຕອນລາຍການຊ່ວງທີ່ຜ່ານມາກໍໄດ້ເນາະ. ເພາະປີນີ້ກໍຮູ້ສຶກວ່າຍອດເມົາແລ້ວຮັກນີ້ຖືວ່າຫຼຸດລົງ. ຫຼຸດລົງຫຼາຍ ຫຼາຍເປີເຊັນວ່າຊັ້ນໄປ. ບໍ່ຮູ້ວ່າ ອັນນີ້ເປັນຂໍ້ມູນທີ່ແທ້ຈິງຈາກການສຳຫຼວດໂພລ ອັນຢູ່ທົ່ວປະເທດວ່າຊັ້ນເອົາໄປ ຄືວ່າເກັບສະຖິຕິຕົວຈິງເລີຍ ຫຼັງຈາກຄລິບທີ່ອອກໄປ ແລ້ວກະສົ່ງລູກນ້ອງອາຈານໄປ ໄປສຳຫຼວດຢູ່ໃສອາຈານ? ອາຈານກໍໄປໃຫ້ລູກນ້ອງອາຈານໄປເລາະລັດຢູ່ໜ້າຮ້ານເບຍເລີຍ. ລົງຮ້ານເບຍມາ ອາຈານກໍໃຫ້ເອົາກອບແບບຟອມເລີຍ. ເມົາແລ້ວຮັກບໍ່? ອາຈານຂຽນວ່າຮັກຫຼືບໍ່ຮັກ, ຮັກໜ້ອຍ ຮັກຫຼາຍ, ຮັກທີ່ສຸດ ຮັກປານກາງ. ໃຫ້ເຂົາເຈົ້າຕິກເອົາ. ກໍຖືວ່າອັດຕາການຮັກຖືວ່າຫຼຸດລົງໄປ ຫຼຸດລົງຫຼາຍ. ປະເດັນນີ້ຖືວ່າໂອເຄເນາະອາຈານເນາະ, ຖືວ່າຜ່ານໄປໄດ້ດີເນາະ. ບັດນີ້ປະເດັນສຳຄັນເລີຍໂຕນີ້ ຖືວ່າກຳລັງຮ້ອນແຮງ. ມັນຈະມີປະເດັນຄລິບຫຼຸດ ຄລິບຫຼຸດເນາະ ຄລິບຫຼຸດຂອງສາວທ່ານໜຶ່ງເນາະ. ສາວທ່ານໜຶ່ງເປັນສາວເສື້ອດຳຊະ. ສາວເສື້ອດຳ ສາວເສື້ອດຳ. ໂອ້ ເພິ່ນໄດ້ອອກມາຊີ້ແຈງວ່າມັນເປັນ AI ອາຈານຄິດວ່າແນວໃດ? ອາຈານຄິດວ່າແມ່ນເດ້. ອາຈານຄິດວ່າແມ່ນ ແມ່ນ AI ເພາະວ່າກໍລະນີ AI ນີ້ ໂອ້ ຖືວ່າລະບາດຫຼາຍທຸກມື້ນີ້. ອັນນັ້ນ ຢູ່ປະເທດເພື່ອນບ້ານເຮົາກໍມີແຕ່ເກົ່າທີ່ຜ່ານມາຫັ້ນນະ. ຄລິບອັນນ່າ ດາລາຕະກູນໝາກໄມ້ວ່າຊັ້ນນະໄປ. ອາຈານກໍໄປເບິ່ງ ອັນນີ້ມັນກໍ AI ແທ້ເດ້. ຍ້ອນວ່າ AI ທຸກມື້ນີ້ນະເນາະ ມັນເຮັດໄດ້ທຸກສິ່ງທຸກຢ່າງ. ສາວເສື້ອດຳຫັ້ນນະ ສາວເສື້ອດຳ ເພິ່ນກໍອອກມາຊີ້ແຈງແລ້ວ ອາຈານກໍຄິດວ່າ AI ອີກຄືກັນ. ສະຫຼຸບແມ່ນ AI ເບິດເລີຍບໍ? ແມ່ນໆໆ ແຜ່ນດິນໄຫວຢູ່ໄທກໍແມ່ນ AI. ແມ່ນໆໆ ຕຶກຖະຫຼົ່ມ ຄວາມຈິງແມ່ນ AI ເຮັດ. ສົງຄາມຣັດເຊຍຢູເຄຣນຫັ້ນກໍ AI ຄວາມຈິງແລ້ວ. ໂອ້ ໂຫດແທ້. ແມ່ນ AI ເຮັດເບິດເລີຍ. ໂຫດ ຕໍ່ໄປ ຄືຈັ່ງຕາກ້ອງນີ້ ຕາກ້ອງນີ້ກໍຕາກ້ອງ AI ເດ້ນີ້. ອ້າວ ອັນນີ້ກໍ AI ວະນີ້ AI ຄືກັນ. ໂອ້ ອາຈານນີ້ກໍ AI ນີ້. ອາຈານກໍ AI ອີກ. ແມ່ນ. ບໍ່ເຊື່ອ ອັນພິທີກອນຫຼຽວຫຼັງໄປເບິ່ງ ຫຼຽວໄປເບິ່ງ ຫຼຽວໄປເບິ່ງ. ເອົ້າ ເອົ້າ ເຫດການທີ່ເລົ່າມາທັງໝົດນີ້ໜ້າຈະເກີດຈາກ AI. ທຸກຄົນມີຄວາມຄິດເຫັນແນວໃດກັບ AI? ຢ່າລືມຝາກຕິດຕາມລາຍການຕຸກບໍ່ແຕກຂອງພວກເຮົາແດ່ເດີ. ຂອບໃຈ.